ເອົ້າ ກໍຜົມໄມ່ໃຊ່ຄົນພິການໃດ. ອະໄລເນຍ ໂທດລັກຊັບນັ້ນເຂົ້າໃຈຖືກແລ້ວຫຼືເປົ່າ? ມັນຕາຍແລ້ວໃຜຊິຕໍ່ໄດ້ ແລ້ວອາຍຸແລ້ວໄມ່ໃຫ້ເປັນໜີ້ມາກກວ່ານັ້ນດອກ ໃນໄວອາຍຸເທົ່ານັ້ນ ແລ້ວກໍພໍເປີດເຜີຍເຖິງລັກຊັບແຕ່ລະທີ່ແລ້ວກໍໄດ້ຢ່າງດຽວ ແລ້ວ 10 ປີໄດ້ແລ້ວ ໄດ້ເລີຍນະແມ່. ບາງວັນກູກໍເດີນຢູ່ນີ້ເດ້ ຢູ່ໃນກອງທັບມະຫາວິທະຍາໄລ. ຂັ້ນຕ່ຳລະດັບປະຖົມ ໄມ່ເກີນສອງເມັດໜຶ່ງວັນ. ໂຕກວ່ານັ້ນນະບໍ? ມີກຳນົດຮັບຢາ ມັນເປັນມາກກວ່າຈົດໃນສະໝຸດໜ້ອຍ ມັນເປັນວິດີໂອກ້ອງຈອນ. ໂອ້ຍ ອ້າຍ ພະນ້ອງບອກວ່າ ຄວາມແມ່ລາວກໍບໍ່ຕາຍເດ້ລະ ກໍໄປຖາມແມ່ລາວເບິ່ງ ຊິບໍ່ເຊື່ອ ແລ້ວພະຍາດແບບ ເວົ້າແບບມີເກນທະຫານ ຂຶ້ນຊື່ເປັນເຜີ ເກນຄົນ ແລ້ວກູກໍໄປໃສ່ແບບເຕີມ S ນັບແບບປີ ແລ້ວປະລິມານ ກໍໂຊ RSS ວິນນິງ ທ່າຢືນຂອງປະລິມານນັບ 1 ປີ ກໍເຕີມ S ໃນປີພຸດທະສັກກະລາດ ປີ ພ.ສ. ແລ້ວກໍອັດຕາລອບ ມັນກໍຕ້ອງມີເຄື່ອງໝາຍຄຳອະທິບາຍຕົວທີ່ເຊື່ອມຕໍ່ກັນໄດ້ ປະລິມານທີ່ເທົ່າກັນຂອງຈຳນວນໜຶ່ງອັດຕາ ກໍເຊັກໃນກ່ອງ ແລ້ວກໍແພັກເສດນັ້ນ ແລ້ວກໍເໝືອນເງິນເຂົ້າໂຮງບານນັ້ນ ໃນເຄື່ອງຄ່າບຳລຸງປະກອນ ເຫັນເປັນຄົນຫຼືອະໄລ ບອກວ່າກໍ 10,800,000 ເດ ປາຍແປດ ອັດຕາລອບລະ 10,800,000 ພະຍານຮ້ອຍນັ້ນແໝ ຕົວຕົ້ນສະບັບນັ້ນ 10,800,000 ໃບພັນ ມັນມີ ໂອ້ຍ ດຽວເປົ່າ ກູຄິດກ່ອນ ຄືຕົວແມວບໍ່ຕາຍນະ ກິນແມວ ບໍ່ ແມ່ ກູໄປ ກູແກ່ເລີຍ ບໍ່ ກູເລີຍມີເດ້ ກູໄປກ່ອນ ອີທອງ ເອົ້າ. ເຮັດຫຍັງລະ? ຂີ້ຄ້ານໄປບໍ່ ຫຼືຢາກຫຼົງຢາກລືມເລື່ອງກິດຈະກຳລາຍສັບດາ? ບໍ່ຊ່ວຍລຽນຫຍັງເນາະ ກູເບກວັນຈັນດີແລ້ວ ແລ້ວຮັບປະທານອາຫານ ມາລາຍງານໂຕນັ້ນ ນັບເປັນອຳເພີ. ກູກໍບອກຢູ່ ມັນຄືຊິເວົ້າແບບມັນເກັ່ງກວ່າກູແຮງຊີ້ເນາະ ບໍ່ແມ່ນນາ. ບໍ່ເອົາແລ້ວ ຊິໄປລຽນແບບມັນເຮັດຫຍັງ ໂຕລາຊະວົງຈັກອີ່ຫຍັງ ບໍ່ຮູ້ເວີຍ ບໍ່ຢາກພິສູດປານໃດ ບໍ່ມີປະໂຫຍດ ບໍ່ວ່າເຮັດເປັນດອກ ແຕ່ລາຊະການເຮັດເປັນຢູ່ ມີຕົວເລກເຮັດຈຳໄດ້ ບໍ່ ກັບຍຸກສະໄໝແລ້ວ ຂຶ້ນຮູບແດ່ ຂຶ້ນຮູບແລ້ວແມ່ນບໍ່ ແລ້ວມັນເປັນສະໄໝໃຜ? ດຽວເດີ ຂຶ້ນເບິ່ງກ່ອນ. ແລ້ວຂອງມັນຈັ່ງຊິອອກມາແໝ ມັນເປັນຈັ່ງໃດລະ? ນອນຄືນເບິ່ງກ່ອນຈັກຄືນເດີ ແລ້ວມັນຊິໄປຖາມໃຜລະ? ຄັນວ່າພໍ່ມັນບໍ່ຢູ່ບ້ານແໝ ຄືພໍ່ຜົມ ມັນເປັນປູນີ້ແໝ ມັນຕາຍແລ້ວ ແມ່ນເກີດໃໝ່ກໍສ່ຳຈານ ມີເບີໂທກໍຊິວ່າເບີເກົ່າເກັບ ໃຜບໍ່ຮູ້ແດ່ ຊິເກົ່າດີແທ້ກໍຢູ່ດີ ມັນໃຊ້ຄືກັນມັນກໍເຕີຍ ໃນກ້ອງວົງຈອນມີສອງຄົນ ໂທລະສັບມາເອງນັ້ນ ມີຖານ ເດີແບ ແລ້ວມີໝ່ອງໜຶ່ງວາງແສນ ລູກສາວໃຫຍ່ເພິ່ນ ແລ້ວມີເກົ້າອີ້ຫັນໄປທາງກ້ອງວົງຈອນ ແລ້ວອອກມາເທິງໂຕະວ່າຊັ້ນ 100,000 ແລ້ວມີຫຼານກັບລູກເດ້ ແລ້ວມີກ້ອງວົງຈອນ ນັ້ນລະຄັບ ຜົມບອກແລ້ວວ່າບໍ່ໄດ້ຕີເອົາ ເວົ້າເລື່ອງໃບທະບຽນບ້ານມີຊື່ ແລ້ວເວົ້າເລື່ອງເປັນກຳໄລວັດຖຸ ແລ້ວມີສຽງມີຜົນ ແລ້ວມີອອກມາເອງ ນັ້ນແໝ ໃນກ້ອງວົງຈອນກັບມີນ້ຳໜັກ ຜູ້ຖືກັບບໍ່ມີນ້ຳໜັກ ໃນກ້ອງວົງຈອນ ແລ້ວກໍຄືເຫັນ ເຂົາເອີ້ນຫຍັງນະບໍ? ຫ້ວຍ ບໍ່ແມ່ນເງິນຜີດອກນາ ກັບໂທລະສັບແລ້ວ ມີຂອງ ມີອຸປະກອນ ແລ້ວເບີໂທເດ້ ແລ້ວແສນນັ້ນແໝ ໂຕນັ້ນເຂົາເອີ້ນສີຫີນ ໂຕໃບໄມ້ລາຊະການທີ 10 ນະບໍ? ຕາມມາຕິດໆ ເປັນສີຜິວມັນວ່າ ສີຜິວ ໂຕອອກມາແສນສີ ເອີຍ ແນວອີ່ຫຍັງລະ? ບໍ່ຮູ້ ລູກເມຍບໍ່ ມັນກໍບໍ່ຢາກສົນໃຈດອກ ເລື່ອງລູກເລື່ອງເມຍມັນ ກູບໍ່ສົນ. ມັນມີປະລອງກັບຈຳລອງ ຈະເຫັນຫຍັງ? ມັນຊິວ່າມັນໃສ່ຊື່ມັນກໍແມ່ນ ກູແຈ້ງຕຳຫຼວດເດ້ ມັນຄືວ່າ ນອໜູ ຣໍເຮືອ ແຕ່ເອົາແບບງາມ ເຮົາທຳທ່າບໍ່ຕີ ແລ້ວເວົ້າເປືອງໆ ແລ້ວກໍຂາຍແອລກໍຮໍກ່ອນ ກັບຜູ້ອຳນວຍການໂຮງພະຍາບານ ຄຸນເງິນນັ້ນ ແບບເປືອງໆ ອີ ຄ່າເຕີມ ຜົມບໍ່ໄດ້ກິນນຳ ແຕ່ກໍແມ່ນຄືຢາກວ່າ ຄືຄົນໄປພໍ້ແລ້ວນັ່ງຢູ່ທາງຫຼັງ ແລ້ວມີເຫຼົ້າຂວດນັ້ນແຫຼະ ມັນກໍໄປເອົານຳກູຢູ່ບ້ານບີເດ້ ລູກຊາຍພໍ່ໃຫຍ່ໃຈດີ ຜູ້ອຳນວຍການຕ້ອງມາເອງໃດ ບໍ່ແລ່ນ ເຂົາແລ່ນແລ້ວເວີຍ ໃສ່ຄົນເປີດປະຕູລົງ ບໍ່ໄດ້ເບິ່ງແດ່ເດີ ມຶງກັບລົດເລີຍ. ເປີດປະຕູໃຫ້ກູລົງໂລດ. ເອົ້າ ຂອງກູກໍມີ ຍັງວ່າກູດີ ບໍ່ ພໍຕີແລ້ວມາອີກ ເອົາແບບເພິ່ງໆ ແງ່ເບິ່ງ ອັນຂີ້ຂ້າຫົວນີ້ກໍໄດ້ ໃສ່ເຂົ້າໄປ ຕົວນັ້ນອີກຢ່າງໜຶ່ງຄືຄ່າແຮງ ຕົວນັ້ນນະແມ່ ຄືເຕີມເຂົ້າໄປໃໝ່ ໄວ້ຈ່າຍຄ່າຂອງ ໂອ້ຍ ເປັນຫຍັງຄືຊິແຈ້ງຕຳຫຼວດ? ເອົ້າ ກໍກູບອກມຶງແລ້ວ ຈັ່ງໃດມຶງຊິໃສ່ນໍເນາະ. ນລທ ເດ້ຄັບ ຄັນຕາໂຮງຮຽນກັບສີນັ້ນຄືແລ້ວໆ ຄັບ ຈັກຊັ້ນ ແລ້ວຮອດກຳນົດເວລາມາເອງ ຄືໄດ້ຂາຍ ແລ້ວໃສ່ອັນໃໝ່ ກັບໃນສະໄໝ ກໍພໍໃຈ ແລ້ວປ່ຽນອຸປະກອນ ແລ້ວກຳນົດເວລາໃຊ້ງານ ຄືໄດ້ຂາຍ ກັບໂຄງສ້າງອາຄານ ມັນຕ້ອງໃສ່ຕາດາວສະລັດແສງເທິງນຳ ເປັນຕາລັດຖະບານ ກັບເປັນຕາໂຮງຮຽນ ນລທ. ຜົມພໍໃຈຢາກເຮັດ ແນວຮອດເອົາຕ້ອງຕາດາວສະລັດແສງ. ແນວອີ່ຫຍັງຕະ ຜົວ ແບບນີ້ ກະໂຕບອກໄວ້ ບອກໄວ້ຫັ້ນເດ້ ແລ້ວຊິສັດບອກໄດ້ຊັ້ນ ມັນຊິບໍ່ແມ່ນຫຍັງ ມັນຊິໄປໃສ ວ່າຕົວນັ້ນນະແມ່ ເຂົາປາກົດຈັ່ງເຢັນ ບໍ່ ຄັນກູນະບໍ່ ເທິງຖວາຍ ເທິງວາງ ເທິງເຟືອ ເທິງຢາ ແລ້ວຄືບໍ່ແມ່ນໄດ໋ ເປືອງ ມີຄົນມາເກັບຢູ່ດອກ. ປາແກ້ມ ປາແກ້ມ. ແມ່ງເຮັດເສື້ອຂາດຄືຊ່າງ ຄືເກັບໄດ້ອີກ. ດຽວໄປຫາຂໍເງິນທ່ານກັບຜູ້ເຖົ້າຫົວຫງອກອາວຸໂສ ແລ້ວບໍ່ໄດ້ຄູຕີ ເຮັດມີມາລະຍາດດີ ແລ້ວເປັນຕາຊິໂຕນ ບໍ່ບາງມື້ມັນກໍໜ້າເບື່ອ ແລ້ວຫວີຜົມສີສະເປ ບໍ່ລຽບຮ້ອຍຈະສົ່ງ ເປັນຫຍັງ ເບິ່ງເລີຍງາມໆ. ໂອ້ຍ ແມ່ງສູດເສີບ ສູດເກືອບໆອີແຕກຂອງງານ ສູດເກືອບແຕກຂອງງານ ແມ່ງ ໂຄສະນາດາວທຽມ ໂອ້ຍ ໃຫ້ເດ ພໍ່ມຶງຕິ ພໍ່ຕິຫຍັງວະ ເອີ ບັກຕາກັບພໍ່ມັນ ບໍ່ເມືອ ບັກຕາກັບພໍ່ມັນ ທີ່ຂໍທານເດ້ ກູບໍ່ໄປເທດດຽວ ບໍ່ເປືອງ ມີຢູ່ດຽວ ບໍ່ແມ່ນຄົນພິການເດ້ລະ. ມີຄົນມີເງິນແບບ ກູກໍວ່າຢູ່ແບບກູມັນຈ່າຍ ມັນໄດ້ເງິນເດືອນບໍ່ ຄືໄດ້ມາກັບບັດປະຊາຊົນຢູ່ຊັ້ນ ໄດ້ມາກ່ອນ ເດືອນ 300 ຄືໄດ້ຂາຍ ເງິນເກັບໄດ້ຕໍ່ປີ ຄັນນັບແບບໃບລະ 300 ນີ້ບໍ່ ຄືໃນບັດປະຊາຊົນເດ້ ກູຕ້ອງໄປໃຊ້ ມີສິດ ໂຕນັ້ນບໍ່ຄືປະກັນກັບໃບ 20 ຕິລະ. ບໍ່ສົ່ງຫຍັງ ກູໄປກູທັນໄດ້ ເອົາກະປຽກກະບໍ່ທັນເຖິງອາວຸໂສ ໂຕນັ້ນມີສິດກໍບໍ່ໄປລົງທະບຽນນຳເຂົາເວີຍ ເຮັດຈັ່ງໃດລະ ບໍ່ໄດ້ນຳກູຕິລະ ມາແບບ 300 ເຊັກໄປເດືອນ ຕວດບັດເດ້ ຄືໄດ້ຂາຍ. ບໍ່ໄດ້ ໃຊ່ລະ ບໍ່ແນ່ດອກ ເພິ່ນໄດ້ຢູ່ ບໍ່ເອັມທີ ແລ້ວກໍລັດຖະບານ ແຕ່ແລ້ວຄືລຸງເພັງລາວເຫັນຫຼືຍັງ ແບບພັນໄດ້ຂາຍ ແບບກັບເດືອນລະໝື່ນ ແບບກຳນົດຈ່າຍຫຼອດ ກັບໃຈເຢັນ ກັບຖ້າຮັບສາຍ 10 ເບີ ບໍ່ກໍນັບເຈົ້າຂອງໃນ 10 ໂອ້ຍ ເອົາ ພ້ອມເດ້ ໂອ້ຍ ເພັງວ່າ ບໍ່ມີໃສ ຄືເຫັນເດ້ ກໍກວກເຖິກຢູ່ ເພັງໃສ່ທີ່ ແລ້ວແຕ່ລົມອີກ ລູກໄປນຳກໍຍິ່ງຕີໄວ້ ບໍ່ກໍຂັດຜົນປະໂຫຍດ ຂໍທານ ແລ້ວແຕ່ລົມມັນ ບໍ່ປັນ ໄອ້ໂຕຮຽບຮ້ອຍ ຖືກຕີນກູເດ້ ບັກຕາມ ຖືກຕີນໃຜ ບັກຕາມ ຖືກຕີນໃຜນີ້ ດຽວຜົມກໍເຈັບ ຜົມ ຜົມ ນັ້ນແມ່ ຜົມຂ້ອຍບອກເຈົ້າເດີ ຕາຍກໍມີຢູ່ໃດ ເດີ ຜົມ ຄືເຮັດເອົາພະຍານແລ້ວຈຳໄດ້ ແລ້ວເວົ້າຄືເບິດກະໂຫຼກວ່າຊັ້ນ ແລ້ວປືນຕັກວ່າຊັ້ນ ແລ້ວລູກຄົບນະແມ່ ສວນຄືນຕາຍກໍມີຢູ່ເດີ ລະວັງເດີ ຄືມຶງບໍ່ເຊົາເຮັດ ມຶງຕິດນິໄສບໍ ພໍ່ມຶງບໍ່ສອນ ແລ້ວລູກຍັງຄົບນະແມ່ ຄັນຖິ້ມລູກໄວ້ເລີຍລະ ມັນມາຈາກດວງນັ້ນ ແລ້ວຍ້ອນ ແລ້ວມີບັນຊີ ແລ້ວມີຄັງ ມີບັນຊີ ແລ້ວມີບັນຊີນະແມ່ ແລ້ວມີໃນເກມ ແລ້ວມີຄັງເກັບຂອງ ແລ້ວມີແອັກຊັນວີຊາ ແລ້ວມີເອກະສານປຸກເສກຂຶ້ນລະບົບ ແລ້ວໄຕ່ຊັ້ນບັນຍາກາດ ແລ້ວຍ້ອນກັບນະແມ່ ແລ້ວທະລຸຊັ້ນບັນຍາກາດແມ່ ແລ້ວມີໄຕ່ຊັ້ນບັນຍາກາດອີກອັນໜຶ່ງ ບໍ່ຄືກັນປານໃດ ກັບທາງພຸ້ນກໍຍັງຄົບ ມີບັນຊີ ມີຄັງບັນຊີ ມັນຊິບໍ່ເຮັດມຶງໝົນເລີຍບໍ? ຕາຍລະ ເຊື່ອຂ້ອຍ ໂຕໃສ່ດຣາກອນບອນນະບໍ ມັນມີເຈົ້າຂອງ ຄັບຖ້າໄປກ່ອນ ຄັນມີຄົນເວົ້າພື້ນຂຶ້ນມາອີກເດີ ຈັ່ງມາຊະ ບຸ້ຍ ຕົວໃດຍັງໄດ້ຂໍທານນຳບຸນ ລູກກໍບໍ່ປັນ ຄືພໍ່ກຳ ຄືເພັງນີ້ ໃນເມືອງ ເວີຍ ໂຄສະນາດາວທຽມວ່າຊັ້ນ ໃສ່ສູດ ດຽວໆ ບັງມື ດຽວ ທີ່ກູໄດ້ກັບຕາມາ ແມ່ງເອີຍ ໄອ້ຈ້ອຍຕາຍ. ມັນຍັງບໍ່ອອກ ຄິດວ່າຢູ່ ມັນຈະມີໂຕນຢູ່ໃສ ຍັງລະ ຈະຄືໄດ້ຢູ່ເດີ ແມ່ງເອີຍ ກູບໍ່ໄດ້ນຳໂກເອງ ກູໂງ່ເອງ ໄປສຳຫຼວດໄດ້ເດືອນ ກໍຖ້າໄປກ່ອນ ດຽວໂຕບອກແບບສຳພັດໄວ້ກູກ່ອນຢູ່ດອກຈັກພັນ ຄັນແມ່ນມີລັດຖະບານແລ້ວ ຄືໄດ້ຂາຍຢາທີ່ເດືອນນັບໜຶ່ງແມ່ ຕໍ່ບິນໃໝ່ ແບບຕວດບັດ ເອົາບໍ່? ບໍ່ ແບບພໍ່ລູກ ແບບມີຫຼານ ດຽວຖ້າຕ່ອຍກັນ ຢູ່ແມ່ນເອງ ເສຍໃຈ ມີຕ່ຳກວ່າ 1000 ບາດ ຕ້ອງໃຊ້ພິເສດດີເດ້ ເປີດຫົວໂປເບິ່ງລະ ສົ່ງຕວດສະແກນງ່າຍ ເຂົາເຕີມເຂົ້າບັດປະຊາຊົນ ລູບລົດໃຫ້ ຄືຂາຍ ຂາຍຫຍັງ ຂາຍຢາເດ້ ມາກ່ອນ. ຂ້າມໂຮງພະຍາບານມາກ່ອນເດີລະພັນ. ກໍຍັງວ່າຂອງຕົວມັນວ່າມັນເສບແລ້ວຕ້ອງກິນແມ່ ມັນກໍມີຂອງໃໝ່ນະເວີຍ ບໍ່ເອົາມາສົ່ງຂາຍ ເອົາໄປຕິດຄຸກຊະມັນເທື່ອໜຶ່ງ ຕົວສົ່ງຂາຍບໍ່ດີ ມັນເສບເອງບໍ່? ໂອ້ຍ ກູຄິດອອກແລ້ວ ເອື້ອຍໃຜດອກ ບໍ່ແມ່ນເອື້ອຍອີຕາຍ ເມຍບັກທອບ ໂຕເອື້ອຍເມຍບັກທອບນີ້ແໝ ໂຕອີຕາຍນ້ອງອີກ ໂຕອີແປມກູຢູ່ ກໍມັນວ່ານັ້ນແໝ ບໍ່ ຄືເຫັນ ບໍ່ ຄືມີເອື້ອຍຈອຍນີ້ແໝ ອີມິນຢູ່ດອກ ຄືເຫັນແລ້ວຕ້ອງໄປເກັບຫຼັກຖານທີລະໃບ ແລ້ວຫາວິທີກົວ ແລ້ວເຈີກັກເປັນໄດ ມັນລື່ນຄວາມຫຼາຍ ມັນເກີນໄປ ຍ້ອນອອກທາງໃໝ່ ມີກ້ອງຈອດດີ ເອົ້າ ກໍກົດເຄື່ອງໝາຍເທົ່າກັບຕອນໃດ ມຶງຊິເຊົາໃຊ້ເລີຍບໍ ເຄື່ອງຄິດເລກ ກູບອກແທນໃຫ້ກໍໄດ້ ແບບບອກໄວ້ນະແໝ ຕອນມຶງກົດເຄື່ອງຄິດເລກແລ້ວກໍມີເຄື່ອງໝາຍ ບໍ່ ຂະບວນທ່າ ແລ້ວອຸປະກອນ ຖ້າມຶງໃຊ້ຕອນໃດນະບໍ ຄືໃຊ້ພິສູດ ກັບໂຕບອກໄວ້ ມີແທ້ ເອົ້າ ປະໂຫຍດມັນຫວາ ກໍໂງ່ບໍ່ໄດ້ ຫ້ວຍ ກໍມອດນີ້ແລ້ວ ໂຕບໍ່ໄດ້ໂງ່ເດ້ ໂອ້ຍ ບ້າ ໂອ້ຍ ກູບໍ່ໄດ້ໂງ່ເດ້ ບໍ່ ຈີບໍ່ ກູບໍ່ໄດ້ໂງ່ເດ້ ໃສ່ມືໄປກົດກໍໄດ້ ບໍ່ ມັນຊິວ່າໃສ່ເຄື່ອງຄິດເລກເດີຊັ້ນນະ ແນ່ເນາະ ເຮີ້ຍ ບໍ່ມີຢູ່ບໍ່ວ່າຕອບຖ້າເຄື່ອງຄິດເລກ ມີຢູ່ນະ ຕອບຖ້າເຄື່ອງຄິດເລກ ກັບແບບສູດຄະນິດ ແລ້ວຄືຫຼິ້ນໄພ້ ແລ້ວໃສ່ໂຈກເກີໄປ ແລ້ວນັບຄະແນນໃໝ່ນັບກ່ອງ ກໍຊິບໍ່ຕອບຖ້າເຄື່ອງຄິດເລກບໍ່ ກັບກົດມັນ ກັບລະບຽບ ແລ້ວໄປຕາມລະບົບ ແລ້ວກໍນັບລອບ ແລ້ວມອບໃບໜຶ່ງ ກັບນັບຄະແນນໃໝ່ອີກລອບໜຶ່ງ ລາງວັນ ແລ້ວກໍເອີຍລາງວັນ ແລ້ວກໍມີຄອບຄອງຄົນດຽວສອງໃບຕະຫຼັບ ນັບຕະຫຼັບໃໝ່ ຄັນວ່ານັບຄະແນນໃໝ່ອີກລອບໜຶ່ງນັ້ນ ມຶງເຈີນັບຕະຫຼັບໃໝ່ອີກລອບບໍ່? ຄືຊິໂພດແທ້. ນັບໃໝ່ອີກລອບໜຶ່ງ ຖືຕ້ອງໄປຕົວດຽວ. ລາງວັນຫຍັງ? ຄອບຄອງລາງວັນຄົນດຽວ ໂຈກເກີ. ບໍ່ ລາງວັນຄອບຄອງຜູ້ດຽວ ໂຈກເກີ. ໂອ້ ຄອບຄອງຜູ້ດຽວ ໂຈກເກີ. ໂຕນັ້ນຄືຫຍັງ? ແນວກໍແຈັກພອດກໍໂຈກເກີຄົນດຽວ. ຄອບຄອງໃນຕະຫຼັບມີສອງໃບ ຕໍ່ຈາກເລື່ອງມີສອງໃບເປັນວັດຖຸ ແລ້ວໃນກົດທີ່ຫຼິ້ນ ແລ້ວກໍຂໍ້ມູນສິ່ງທີ່ອະທິບາຍໄວ້ໄປຕາມລະບົບມີນັບລອບ ແລ້ວກໍໄດ້ແບບບອກ. ມັນມີສອງໃບໃນມື ຄອບຄອງຄົນດຽວ ໂຈກເກີ. ບໍ່ ເປັນລາງວັນຄອບຄອງຄົນດຽວ ຍັງວ່າ ນັບໃໝ່ອີກໜຶ່ງຕະຫຼັບ ນັບໃໝ່ອີກຕະຫຼັບ. ໄມ່ໃຊ່ນັບຄະແນນອີກລອບໃດ໋ ຕົວນັ້ນນະນັບແລ້ວ. ຕົວມີຄົນລະໃບໂຈກເກີນັ້ນ ຕົວນັບໃໝ່ອີກຕັບນັ້ນແມ່ ພູດແບບປອກແລ້ວລີບວາງ ແລ້ວເອົາເງິນຄ່າລຸ້ນທີ່ກອງວາງ ແລ້ວມີໃຄລຸ້ນບ້າງນັ້ນແມ່ ເຖິງຈະໄດ້ແຈກ ໄປເລີຍກໍໄດ້ ແຕ່ຖ້າລີລາຫງາຍຕົວຫຼັງນັ້ນກໍມີ ຖ້າໃຄໄມ່ມີໂຕຈັບ ແລ້ວກໍຕັ້ງຈະຕີໂຕໃບສຸດທ້າຍ ອົດ ທຳໄມ ກໍລຸ້ນໃບຫຼັງ ໄດ້ໂຈກເກີ ບໍ່ທັນໄດ້ໂຊຫງາຍ ບໍ່ໄດ້ໝອບ ຫຍັງກໍກວດຄ່າລຸ້ນ ຄືວ່າມັນຄັກຈົນມັນຫງາຍ ແຕ່ມັນໄມ່ມີ ແລ້ວມັນງຽບແໝ ແລ້ວຍັງໄມ່ຈົບເດ້ ແລ້ວມີກ້ອງຈອນວິດີໂອ ບໍ່ໄດ້ໂກງ ຄຸນເຂົ້າໃຈວ່າຍັງໄງຄັບ ແລ້ວ ໃບຫຼັງໃບສຸດທ້າຍ ໃຜກໍວ່າບ້ານລ້າງ ຄັນມີວັດຖຸປຸກເສກນະບໍ ຄືອອກມາກ່ອນເຫັນ ມັນເປັນກຳໄລຢູ່ແລ້ວ ກວດລຽບ ບ້ານລ້າງກວດລຽບ ອັນນີ້ໂທ ບັກໂທກແມ່ງເກດ ມັນເວົ້າຫຍັງນັ້ນ ກູບໍ່ໄດ້ໃຈບຸນປານນັ້ນເລີຍ ບັກງອກ ໂອ້ຍ ແມ່ງບໍ່ ມຶງກໍໃຫ້ກູແດ່ ໜ້ອຍໆກໍໄດ້ຢູ່ດອກ ບໍ່ໃຫ້ແຕ່ຫຼຽນ ຍັງວ່າໂຕມາຂໍຫຼຽນບໍ່ ໂຕເຖິງຈະເອົາໄປແລ້ວ ຫຼຽນບໍ່ໄດ້ ຫຼຽນນັ້ນບໍ່ໃຫ້ ຍັງວ່າ ໂອ້ຍ ກູຂີ້ຄ້ານ ນັ້ນກໍພໍແລ້ວ ເບິດມື້ແລ້ວ ບໍ່ກໍສາມມື້ບໍ່ຄ່ຳ ສາມມື້ບໍ່ຄ່ຳ ກໍ ໂອ້ຍ ຄັນແມ່ນເຂົາຣີສອດດຽວກັບບຸບເຟອີກ ອັນ ອອກກ່ອນທ່ຽງ ໄປດຽວກໍພໍແລ້ວ ໄປກໍພໍແລ້ວ ມັນກໍມີກຳນົດເວລາຂອງກູນີ້ ໂອ້ຍ ໄປຢູ່ ກູແມ່ນພໍ່ມຶງເດີ ກູເປັນພໍ່ມຶງເດີ ອີ່ຫຼີເວີຍ ເຮັດຂ້າເພງ ມຶງໄປເວົ້າແຊມເບິ່ງເດີ ມັນເສຍຈັກບາດບໍ່ເຖົ້າ ເພງແມ່ງ ເພາະວ່າມັນຊິສົ່ງໄປຣີໄຊເຄິນ ບໍ່ເກັບປອງ ໂອ້ ໂອ້ຍ ໄປຈອດກຳນົດເວລານີ້ ມາໃໝ່ໃບດຽວ ໂອ້ ແນ່ນອນ ໂອ້ຍ ບໍ່ໄດ້ ເພງບໍ່ເປັນ ເພງເປັນເງິນສົດ ບໍ່ເອົາໂອນ ເບິ່ງນີ້ມັນຫຍັງ ຍັງຂີ້ຮ້າຍ ບໍ່ ທອງຄຳເປັນຕົວເລກ ບໍ່ຄືມຶງເຫັນເດ້ ບໍ່ແມ່ນມີແຕ່ເງິນ ມີທອງຄຳກິໂລບາດດິນທີ່ໃນບັນຊີສະແກນໂຄດ ກັບເຫຼືອຫຍັງບໍ່ຫຼາຍ ກົດໃສ່ຕົງກັນ ແລ້ວແອັບພລິເຄຊັນບາງໆ ແລ້ວບອກໄວ້ມີຫຼັກຖານ ສະແກນຫຍັງແບບຈ່າຍແລ້ວ ໂອ້ຍ ຈ່າຍແລ້ວ ໂອ້ຍ ຈ່າຍແລ້ວ ກັບຕົວບັດປະຊາຊົນ ຫຼັກຖານເວລາ ຕາມລະບຽບກົດໝາຍ ມຶງກົດສະແກນໂຄດຕົງນັ້ນເສຍໄດ້ໃບດຽວກັບວັດຖຸຕອນປິ່ນ ກົດໃສ່ຕົງກັນ ແອັບພລິເຄຊັນ ຈ່າຍແລ້ວ ມີຂໍ້ຄວາມວ່າເສັດສິ້ນ ມີຫຼັກຖານເວລາ ນັ້ນໄງບັນຊີ ຜົມວ່າຈະໄວ້ເຊັກວ່າມີເທົ່າໃດໃນບັນຊີເສີຍໆ ທີແລກ ມັນກໍເອົາມາອ້າງແບບສະແກນໂຄດໄວ້ ກູກໍໃສ່ເລກທ້າຍບັດປະຊາຊົນເຂົ້າໄປ ກັບເບີໂທ ເໝືອນເລກເບີໂທ ເລກປະຈຳໂຕແໝ່ ລົງທະບຽນຊິມ ແມ່ນບໍ່? ໃຊ່ແລ້ວ ສະແກນໂຄດ ກູກໍປິ່ນໃບນັ້ນເດ້ ບໍ່ ເອີ ລາຄາເທົ່າໃດຮູ້ໄໝ? ແບບພ້ອມອັດລົດແບບນີ້ ປະກອບຂຶ້ນໂດຍແມ່ ມັນແຮງດີຍັງໄງນະບໍ? ດຽວວາງໄວ້ແລ້ວສະມາທິກ່ອນ. ໄອ້ເນນເນຍ ໄມ່ໄດ້ພໍ່ລູກອ່ອນແລ້ວອອກມາເຫັນໄດ້ ມັນຕ້ອງຈ່າຍແລ້ວ ສະແກນໂຄດ. ແນ່ ໂອ້ ຈະໄດ້ສະແກນໂຄດ. ປະໂຫຍດທີ່ໄດ້ໃຊ້ ແລ້ວຄວາມຕ້ອງການຂອງອາວຸດທີ່ຕ້ອງຈັດການ ແລ້ວເປັນປະໂຫຍດ ມີຄ່າ ມີລາຄາ ກ່ຽວກັບຜູ້ຄອບຄອງ ວິທີໃຊ້ຕົງກັນ ສິ່ງທີ່ທັນສະໄໝໃນຍຸກສະໄໝປັດຈຸບັນ ລົງທະບຽນເອງ ຄຳອະທິບາຍການລົງທຶນ ຊື່ທະນາຄານ ເອກະສານປະກອບ ແລ້ວກໍບັນຊີລົງທະບຽນຊິມ ບັດປະຊາຊົນ ໃບທະບຽນບ້ານ ເປັນເລກບັດປະຊາຊົນທີ່ໄມ່ມີປີ, ພ.ສ., ວັນທີ່ເກີດ ມີແຄ່ຊື່ແລ້ວເລກບັດ ແລ້ວກໍມາເຈີໃນບັດປະຊາຊົນ ແລ້ວມັນກໍໂຜກະພິບ ແລ້ວມັນກໍຂຶ້ນໃໝ່ ແລ້ວມັນກໍໂຜປີພຸດທະສັກກະລາດ ແລ້ວຂຶ້ນລະບົບໃນອຸປະກອນເປັນປີ ຄ.ສ. ປີສະຕະວັດ ແລ້ວກໍມີສິ່ງມັນວ່າໄມ່ເໝືອນກັນຄົນລະຢ່າງບໍ່ວະ ແລ້ວໄວ້ພິສູດຫຼັກຖານວັດຖຸ ແມ່ນບໍ່? ຕົວນີ້ເປັນອຸປະກອນ ມັນເປັນອຸປະກອນອາວຸດທີ່ຕ້ອງຈັດການແລ້ວຂຶ້ນລາຄາ ແລ້ວກໍນັບແບບໃຊ້ໜຶ່ງຮອບ ແລ້ວເປັນບິນວິດີໂອ ແລ້ວກໍຕ້ອງມີປະສົບການອອກເອກະສານ ຫຼື ພິມເອກະສານສຳນວນ ມີຫຼັກຖານເວລາ ແລ້ວກໍມີພະຍານ ສຳນວນຄົບ ໂອ້ຍ ເນື່ອງຈາກກ້ອງຈອນ ແລ້ວກໍຄູ່ມືວິທີການໃຊ້ເພື່ອໃຫ້ໄດ້ດີ ແລ້ວກໍມີເງິນ ກ່ຽວກັບທຸລະກິດກໍດ້ວຍ ມີກົດໝາຍກັບທຸລະກິດກົດໝາຍ ແລະ ກົດໝາຍຕ່າງຫາກ ແລ້ວເປັນເອກະສານ ແລ້ວເປັນຄຳອະທິບາຍຂອງວິດີໂອ ແລ້ວເປັນຂໍ້ມູນທີ່ກ່ຽວກັບທຶນທີ່ໄດ້ມາແບບຟັນມັງກອນໄດ້ໄມ້ໃກ້ ແບບຕາລາງວາໃນກອບສີ່ຫຼ່ຽມ ຖ້າຈະເອົາຄືນແບບຄືບໍ່ເຖິງປີນັ້ນບໍ ຄືຊິບໍ່ໄດ້ຫຍັງ ແຕ່ຖ້າກາຍປີໄປນັ້ນບໍ ຄັນວ່າມີທຶນມີກຳໄລ ຄືບໍ່ໄປໄກ ບໍ່ໜີ ບໍ່ໃຫ້ໃຜ ແລ້ວແຕ່ລົມ ບໍ່ໄດ້ເຮັດເສຍ ເທີກໍເດໄປສີ່ສາມທຶນເທີ ຄັນບໍ່ຢູ່ບ່ອນນັ້ນນະບໍ ຕໍ່ເຈົ້າຂອງຂອງເກົ່າແກ່ ຖ້າຢູ່ຄົນລະບໍລິເວນນະບໍ ວ່າມີທຶນມີກຳໄລກາຍປີ ຕົວທີ່ອອກມາເອງນະບໍ ມັນເລືອກຕົ້ນທີລະ ມັນຈະປູກອີ່ຫຍັງນະບໍ ຖ້າເທີຍັງເລືອກໄດ້ຢູ່ ແຕ່ຖ້າບໍ່ເຫັນຫຍັງເລີຍຕໍ່ຈາກນັ້ນນະບໍ ຄືລຽບຮ້ອຍ ບໍ່ກໍລໍວັນໃໝ່ ບໍ່ກໍໂທຫາກ່ອນ. ວ່າສົມໄດ້ກັບປະໂຫຍດນີ້ ແຕ່ແລ້ວລີລາເຂົາຄືນ ແລ້ວພະຍານ ແລ້ວວິດີໂອ ແລ້ວ ໂອ້ຍ ແມ່ງເອີຍ ເຂົາວ່າບໍ່ໄດ້ໂງ່ຫວາ ແຕ່ວ່າກູກໍຮູ້ວິທີການໃຊ້ຄຳແນະນຳຂອງວັດຖຸປຸກເສກຢູ່ດອກ ເປັນວັດຖຸໂບລານ ແລ້ວກໍຊື່ລຸ້ນນະແມ່ ຕົວອົງທວນນັ້ນແມ່ ກຳນົດເວລາຄຳແນະນຳ ໂອ້ຍ ອົງທວນ ເຫັນຢູ່ ມັນໃສ່ອົງທວນຄຳແນະນຳ ໂອ້ ພະເຈົ້າ ກໍໄດ້ເດແຜນທີ່ພູນັ້ນສູງ ກໍໄດ້ເດຫຼັກການໃສ່ອົງທວນ ສິ່ງທີ່ມີປະໂຫຍດແບບຖືກຕ້ອງ ເປັນປະໂຫຍດຂອງດີສຳລັບທອນຈຳນົງ ອົງທວນ ໃຈອົງທວນ ແລ້ວກໍໄດ້ມາຕໍ່ຈາກມືນັກທຸລະກິດແລ້ວ ກຳນົດເວລາແລ້ວ ໂຊແລ່ນຊ້າຍແລ້ວ ດຶງມັນຊິໄປໄກໄດ້ຢູ່ໃສ ດຽວມັນກໍເຂົ້າມືໃໝ່ ມັນຂຶ້ນຮູບຖ້າແລ້ວ ກູຈະເອົາຄືນຕໍ່ທຶນ ບໍ່ ເອົາຄືນຕໍ່ທຶນ ມຶງຊິຮູ້ຢູ່ດອກ ໄດ້ຕໍ່ຈາກມືນັກທຸລະກິດ ດຽວນີ້ກຳລັງກຳນົດເວລາ ກູກຳລັງຮ້ອງຢູ່ ດຽວບອກ ຄັນໄດ້ມາເດນະ ຕໍ່ທຶນກໍເອົາ ເງິນກໍຫຼາຍນັ້ນແໝ ໂອ້ຍ ຖືກໂລດໃດ ເທື່ອນີ້ເທື່ອດຽວ ໃຫ້ເບິ່ງກ່ອນ ເອົາໄປໃຫ້ເຫັນກ່ອນດຽວ ແມ່ນບໍ່? ເອົ້າ ມຶງເຂົ້າໃຈບໍ່ລະ? ຕໍ່ທຶນ ມຶງຢ່າວ່າກູຈຳບໍ່ໄດ້ເດ້ ເອົາມາໄວ້ນຳກູກ່ອນມື້ໜຶ່ງ ຖ່າຍຮູບອີກຮອບໜຶ່ງກ່ອນ ເກັບຄວາມຫາຖ້າ ມຶງກໍເອົາຄືນໄປຕິລະ ກູແຈ້ງຄວາມຫາຖ້າຊື່ ແມ່ນບໍ່? ກູຈະເອົາຄືນຕໍ່ທຶນຫຍັງວະ ບູ ພີ່ນ້ອງ ເຮີ້ຍ ຄັນມັນເອົາຄືນຕໍ່ທຶນເລີຍ ເຮີ້ຍ ຢຳ ບໍ່ມີແຈ້ງຄວາມຫາຖ້າ ເອົ້າ ມຶງບໍ່ກ້າແຈ້ງຕຳຫຼວດຕິຊັ້ນ? ມຶງກໍແຈ້ງຕຳຫຼວດໄປຕິລະໄປ ວ່າກູເຮັດອີ່ຫຍັງຢູ່ ມຶງຊິເຂົ້າໃຈ ໂຕທະລຶງໝໍນັ້ນ ທະລຶງໝໍຢູ່ໂຮງບານນັ້ນແໝ ໂຕໄປມານັ້ນແໝ ມຶງບໍ່ໄດ້ມານັບກັບກູ ກິດຈະກຳມຶງໄດ້ພິມໄວ້ຢູ່ໃສ ມຶງຊິຮູ້ຢູ່ດອກ ໄປນອນຄືນມັງກອນຄືນໜຶ່ງກໍໄດ້ ວ່າໂທດມັນນັ້ນ ແມ່ນຕິດຄຸກບໍ່ດົນ ບໍ່ແມ່ນນັກໂທດ ແລ້ວເປັນເຈົ້າໜ້າທີ່ນັ້ນແໝ ບາງເທື່ອກໍມີເປັນເຈົ້າໜ້າທີ່ຕິດຄຸກດົນ ຂັ້ນຕ່ຳ ບໍ່ແມ່ນຄະດີຂ້າຄົນ ເວົ້າແບບໃຈດີ ບໍ່ແມ່ນຄະດີຂ້າຄົນນະແໝ 10 ປີ ພົ້ນໂທດ ລາຍງານໂຕອີກ 10 ອີກ ໂອ້ຍ ວັດຖຸບໍ່ສູນສະຫຼາຍແລ້ວ ວັດຖຸບໍ່ສູນສະຫຼາຍ ໄດ້ມາເພາະຂະຫຍັງແລ້ວ ຄືໄປແລ້ວ ໃນທອດທຸນກ່ອນໜ້າຫັ້ນນັ້ນເດີ ໄດ້ຮັບພະລັງຈາກຫຼັກຖານວັດຖຸປຸກເສກ ເປັນບິນວິດີໂອ ຕົວຂຶ້ນຮູບໄວ້ນັ້ນ ໄດ້ສຳຜັດ ໄດ້ຈັບ ໄດ້ຖ່າຍພາບໄວ້ ມັນຜະລິດ ແລ້ວກໍຊື່ລຸ້ນ ແລ້ວເປັນຮູບຄົນ ແລ້ວເງິນ ແລ້ວເປັນຊຽນເທວະດາທີ່ລຽກອົງທວນ. ມັນເປັນວັດຖຸທີ່ສ້າງຂຶ້ນໂດຍເປັນວັດຖຸປຸກເສກທີ່ມີນ້ຳໜັກ ໄມ່ໃຊ່ອົງເລັກໃດ໋ ໂຕອົງທວນ ມັນເປັນຊຽນເທວະດາ. ແປຮູບປຸກເສກປຸງລົດເງິນຊື້ມາ ເປັນການບຳລຸງຮ່າງກາຍ ພ້ອມການລົງທຶນບອກໄວ້ສັບພະຄຸນ ແລ້ວກໍໄດ້ຮັບພະລັງຈາກວັດຖຸປຸກເສກຕົວນັ້ນນັ້ນນະ. ກ່ອນໜ້ານັ້ນຢູ່ທີ່ ຖ້າມັນວ່າໃຫ້ຄືນຟຣີໆ ມັນກໍຟຣີກໍຈົບແລ້ວນະເດ້ ເປັນບິນວິດີໂອ ແລ້ວກໍບິນເອກະສານບໍ ຕົວມຶງຈະມາຫາຍກັບໜີ້ ທີ່ວ່າບໍ່ໄດ້ຂາຍໃຫ້ເທົ່າທຶນ ບໍ່ໄດ້ເອົາຢາໃຫ້ນະແມ ແລ້ວຊິເປັນໜີ້ອີກນະແມ ຈະເອົາເທົ່າທຶນ ກູກໍເລີຍຈົກເງິນໃຫ້ຊະນະແມ. ບໍ່ໄດ້ໃຫ້ຟຣີເດ້ ໃຫ້ຢືມ ໄປຫາຊື້ເອົາເອງ. ບັດນີ້ມຶງຈະຮູ້ດອກ ແລ້ວສະໄໝປັດຈຸບັນ ຖ້າກູທ່ານນະ ແຕ່ໄດ້ບໍ່ລະ ໄປຫາມາໃຫ້ກູຕິລະ ງ່າຍ ບໍ່ຈົບງ່າຍ ແຕ່ບຳບັດຈົບມາແລ້ວ ກໍມຶງຈະເສກຕໍ່ໄປ ເອົາຖົງໜຶ່ງ ລາຄາຂອງແບບຊື້ສອງ ຊື້ໜຶ່ງ ແລ້ວຝາກຊື້ສອງ ແລ້ວມີກຳໄລໜຶ່ງ ແລະ ໜຶ່ງຊອງ 1 ວັນ ມີເງິນທອນ ແລ້ວຝາກຊື້ໜຶ່ງຊອງ ໄດ້ 50 ແລ້ວໄດ້ 50 ເຕັມອອກໃສ່ 800 ໄດ້ 50 ຂອງຮ້ອຍ 2000 ມີເງິນຂອງເງິນທອນ ມີທຶນ 2000 ມີເງິນທອນລາຍວັນ ມີໄຮໄຟ ດຽວ ບໍ່ຂາຍກໍແລ້ວ ບໍ່ຂອງສັ່ງມາສັ່ງກໍໄດ້ ແຈ້ງຕຳຫຼວດ ແຈ້ງຄວາມເປັນຄົນ ແຈ້ງຂາຍ ບໍ່ໄປດີເດ້ ບໍ່ເຈົ້າຊູ້ ຄັນວ່າມັນບໍ່ດີ ກໍເປັນຄົນເຈົ້າຊູ້ ມັນແອບເຮັດ ກໍບໍ່ໄປ ກໍບອກເລື່ອງບ້ານ ແຕ່ຄັນມາເຮັດໃຫ້ໝູ່ເຫັນວ່າໂງ່ ບໍ່ໄດ້ ບໍ່ດີ ເຮັດຖືກມັງກອນບໍ່ ຄັນວ່າມັນບໍ່ດັກແຮງ ບໍ່ ຮອດເຄື່ອງໝາຍເທົ່າກັບລະໄດ້ ຄົນກົດໃຫ້ ກໍບອກໄວ້ແນວນີ້ ມັນຕ້ອງໄດ້ລະຈັກມື້ ບໍ່ກໍມັນໃຊ້ກັນຢູ່ຕະຫຼອດ ຕົວເຄື່ອງຄິດເລກ ເຄື່ອງໝາຍເທົ່າກັບ ກັບຂໍ້ມູນພິສູດ ກໍບອກໄວ້ນີ້ ປະກອບໃສ່ກະບວນທ່າ ແລ້ວຕອນໃຊ້ອຸປະກອນ ແລ້ວອອກແຮງ ເຂົາບອກລະບັດນີ້ ຕົວນັ້ນແມ່ເຂົາໃຊ້ປະກັນປະຈຳ ນັບວິບໍ່ ຫຼອມ ແລ້ວຕ້ອງມີຄົນໃສ່ ກະແບນ ຄົນໃຊ້ ຄົນເຝົ້າ ແມ່ບ້ານ ບໍ່ຂີ້ໄລ່ ກູເສຍເງິນເບິດແລ້ວ ບໍ່ໄດ້ເວີຍ ແມ່ງຊິເສຍນຳເມຍໃຈ ໂອ້ຍ ຢ່າມາບໍ່ນ ເປັນເອກະສານ ບໍ່ທົ່ວທຸນນະ ຕົວນັ້ນບໍ່ທົ່ວທຸນ. ມຶງຈະໄປໃຊ້ໜີ້ບັກມອດ ດຽວກູເປັນພະຍານເອງເດ້ ບໍ່ໄດ້ເອົາເງິນໃຫ້ມຶງ. ກູກໍບໍ່ແມ່ນໂຈນ ແຈ້ງຕຳຫຼວດແລ້ວ ບໍ່ ມຶງຊິບໍ່ຫາຍກັນກັບມັນໄດ້ຈັ່ງໃດແລ້ວ ກູກໍຄິດຢູ່ ດຽວມີກຳນົດເວລາ ກູກໍບໍ່ຫຼິ້ນລະ ບໍ່ຕົວະ ໂຊຫຼັກຖານ ອີ່ໝິ່ນກູກໍບໍ່ສົນ ໃສ່ຫຼັກຖານມຶງອີ່ໝິ່ນ ແມ່ນຢູ່ໄກ ຕົວນັ້ນມັນຮູ້ເລື່ອງແລ້ວລະ ໂອ້ຍເວີຍ ໂອ້ຍ ແມ່ງບໍ່ ຜູ້ໃດກໍບອກມັນ ລີຟ້າບອກວ່າຢູ່ຂ້າງໂຂງ ຣີສອດ ບໍ່ ຫຼືມີນ້ອຍກວ່າບອກວ່າ ໄປເຈດີແລ້ວ ຈັກໜ່ອຍ ບອກວ່າບໍ່ທັນເຖິງ 10 ປີ ຄືຈຳໄດ້ ບໍ່ຕ້ອງໄປຕາຍແທນມັນນຳ ຊິໄປຈຳແທນມັນ ສາກນັ້ນ ບໍ່ດີບໍ່? ຫ້ວຍ ເວີຍ ຄືເປັນລູກກູເດ້ລະ ບໍ່ທັນໃຫຍ່ນຳ ເວຍບໍ່? ມຶງຮັບບໍ່ໄດ້ເລີຍຕິ ໂອ້ ໄດ້ຕີເດ້ ບໍ່ໄດ້ຂ້ານຳ ຄືເຫັນແລ້ວຄືຢ້ານ ເສຍຕາ ໄກ. ມັນເປັນຄວາມຮູ້ສຶກແນວໃດກໍບໍ່ຢາກຕອບແທນ ບໍ່ຢາກຈ້ຳແທນໂຕ ບໍ່ຕ້ອງມາໂອນ ບໍ່ຕ້ອງມາແບບຄືຕ້ອງເຂົ້າໃຈ ບໍ່ເຂົ້າໃຈ ບໍ່ທັນເປັນຄົນດອກໂຕ ສູບແບັດກໍບໍ່ໄດ້ ຟື້ນຂຶ້ນມາອີກລອບ ມີສຽງເປັນຄົນ ມັນຄັນສີແດງ ທາງໜ້າ ຮຽນແບບສີແດງ ມັນເປັນເດີດຳເດ້ນັ້ນ. ຄິງແບັກ ເວໂກ້ ຄິງແບັກ ໂອ້ໂຫ ເດີດຳສີແດງ. ທຳໄມມັນຈຶ່ງວ່າຄິງແບັກ ຄັນເວົ້າເລີຍຄື ຄິງເປັນເຈົ້າຂອງປະເທດໃດ ພູດເຖິງເລື່ອງລາຊາ ຕ້ອງມີປະເທດ ຕ້ອງຕັ້ງປະເທດໄດ້ ພະລາຊານະແມ ຖ້າພູດເຖິງເລື່ອງເປັນຄົນນະແມ ຖ້າພູດເຖິງເລື່ອງດາວເຄາະ ຄົ້ນພົບວິວັດທະນາການຂອງມະນຸດ ພູດເຖິງເລື່ອງທັງດວງແລ້ວເປັນຊື່ນະບໍ? ໃຊ່ ມີຊື່ແຊມດ້ວຍໄດ໋ ເບິດດວງ ທັງດວງເລີຍໄດ໋ ການຄົ້ນພົບບໍ CS ໜຶ່ງດຽວຈັກກະວານ ຊາວດາວເຄາະແຊມເລີຍໄດ໋ບໍ ໃນສະໄໝນັ້ນ ໃນໜັງສື ເຄາະແຊມໄດ໋ ຊາວດາວເຄາະແຊມໄດ໋ ແລ້ວພັດທະນາເປັນບໍ ຄົ້ນພົບວິວັດທະນາການຂອງມະນຸດພາຍໃຕ້ຊັ້ນບັນຍາກາດ ແບບຊື່ແຊມໄດ໋ ເຕັມດວງ ໂອ້ ໂອ້ ມັນມີປະເທດຢູ່ບໍ? ບໍ່ ມັນເກີດຂຶ້ນຈາກອະໄລ? ດາວສຸດາແສງ ກຳນົດເວລາ ຄືໄດ້ຄາຍ ໃຈເຢັນໄດ້ໄໝ? ມັນຂັນຫຍັງ? ໂອ້ ບໍ່ແມ່ນເວີຍ ໂຕນັ້ນບໍ່ແມ່ນ ໂທດທຸນເວີຍ ເຈົ້າບໍ່ແມ່ນຫຼາຍໆ ເອົາກ່ອນ ບໍ່ແມ່ນບໍ? ມຶງດີທີ່ໜີກູ ມຶງໄປໃສ່ໜີບອດຫຍັງ ຍັງໃຫ້ກູເປັນພະຍານ ກູບໍ່ໄດ້ເອົາຢາໃຫ້ມຶງ ກູບໍ່ຂາຍຕໍ່ທຶນ ຄັນຊິເຊັນແລ້ວຍັງຈະເອົາຕໍ່ທຶນອີກ ເອົາເງິນນະ ແຕ່ວ່າມີດອກເດ້ ເບິ່ງເຈລະໄວ້ແລ້ວອາຍຸ ແຕ່ມຶງກໍຊິມີບໍ່ຫຼາຍດອກ ແຕ່ມຶງຊິຕິດໜີ້ສອງທາງມັນບໍ່ແມ່ນ ຄັນວ່າໃຊ້ແລ້ວກູເປັນພະຍານ ກໍຊິວ່າຫາຍບໍ? ບໍ່ ບໍ່ຫາຍເດ້ ບໍ່ໄດ້ເອົາໃຫ້ມຶງໃນເງິນ ຢາກູກໍມີ ເງິນກູກໍມີ ມຶງວ່າກູລັກຕື່ມເລີຍຕິ? ມັນຄືບໍ່ນຳຊັ້ນ ຄືບໍ່ແຈ້ງຕຳຫຼວດ? ເອີ້ນກູໄປຕີໃນເຮືອນ ມີພະຍານ ເຂົາກໍບຸກເຂົ້າໄປເອົາໃນເຮືອນເລີຍນີ້ ເພິ່ນກໍໄປຕີ ມີພະຍານໃນເຮືອນ ເຈົ້າຂອງຕິລະ ເຂົາກໍບຸກເຂົ້າໄປຈັບເອົາໃນເຮືອນນັ້ນເດ້ ນອກຈາກມີພະຍານ ຊິເຈົ້າຂອງຢາກອາຍເປັນຫຍັງ ແລ້ວເອີ້ນໝູ່ມາຢາກອາຍໃນເຮືອນບໍ ແລ້ວຕີເອົາ ມັນຄືບໍ່ໃຫ້ລະ? ກູກໍບໍ່ຍອມມັນແຫຼ້ວ ໝົດພໍ່ມັນຕາຍບໍ່ວ່າໂຕນັ້ນ ອີ່ຫຍັງວ່າພໍ່ຕາຍ ໂຕໃຊ້ເງິນແລ້ວກໍຕີເຂົາບໍ? ນ້ອງຊິຂ້າ ແລ້ວຈາກນັ້ນຄັນແມ່ນມີພະຍານ ແລ້ວກໍເວົ້າແບບເຊີດເງິນ ໂອ້ຍ ບໍ່ ມີພະຍານເວົ້າແບບເຊີດເງິນແລ້ວຕີເອົາ ໂອ້ຍ ບໍ່ ຢ່າຫຼິ້ນກະດີຕະແມ່ ມຶງຢ່າວ່າແຕ່ພໍ່ຕາຍ ຄັນມັນມີນ້ອງ ກູບໍ່ເຄີຍເຊີດເງິນເດ້ລະ ກູເຮັດຄືມັນນີ້ກໍໂງ່ເດ້ ແຕ່ວ່າມີຢູ່ດຽວນີ້ ກູເບິ່ງຊົງແລ້ວ ມັນຫ່າງກັນບໍ່ຄືຫົວປີໄຕປີ ແຕ່ເບິ່ງຊົງນ້ອງຊິຕີຢູ່ດອກ ບໍ່ກ່ອນຫັ້ນກໍຊິໃສ່ແບບຄືບອຍ ເກີດລຸ້ນນ້ອຍໆ ບໍ່ ເຂົາບອກ ບໍ່ ດຽວນີ້ບອກ ຄັນມັນໃຫຍ່ຕໍ່ ລ້ຽງໃຫຍ່ກວ່າບອຍ ມັນຈະກວ່າຢູ່ດອກ ນີ້ເທ່ຢູ່ດອກ ເບິ່ງແຕ່ໄດ້ທົ່ວກັນຫຼັງຄາ ບໍ່ ມັນກໍສວນບໍ່ສູ້ ເພິ່ນກໍຊິລຸມບ່ອນ ຄຳບອກມັນຢາກກວນຕີນກູຢູ່ເດ້ລະ ເຮັດເບິ່ງສະເພາະລະ. ສະແກນໂຄດ ເບິດໃຈແລ້ວ ຕໍ່ຈາກມີຄົນນ້ອຍ ເວົ້າແບບໃຫຍ່ໆຄືໂຕ ເປັນໝັນບໍ່ ຫຼືຫຍັງນຳບອກ? ບອກກໍເບິ່ງໜັງໂປ້ແລ້ວ ສັກແຕກບໍ່ໄດ້ຄວາມຮູ້ສຶກ ສຸດຍອດທໍ່ເກົ່າ ດັນຊາບໍ່ຫຳໂຕ ວ່າໃຫຍ່ຫຼາຍ ບໍ່ຄືກູຕິລະນໍ ນ້ຳເພື່ອນຕອນຍ່ຽວ ມຶງເຫັນບໍ່ນັ້ນ? ເຫັນແຕ່ເສັ້ນແລ້ວ ມັນວ່າສອງເທົ່າ ຟັງດູ ມັນຊິເປັນໄປບໍ່ໄດ້ອີ່ຫຍັງດຽວນີ້. ມັນເປັນ ເປັນຄົນປີ ແມ່ນບໍ່? ບໍ່ ມຶງເຫັນຂັ້ນຕອນຫຼືຍັງບັດນີ້? ຕົງຫັ້ນມຶງເປັນໜີ້ຈັກບາດອະ? ມຶງບໍ່ໄດ້ວ່າຕໍ່ທຶນພໍດີ. ໂອ້ຍ ຂັ້ນຕ່ຳເພິ່ນບໍ່? ໂອ້ຍ ແມ່ງເອີຍ ບໍ່ເຮັດຈັ່ງໃດລະ? ຄັນເວົ້າເລື່ອງໂຕນັ້ນ ມຶງກໍຊິວ່າມຶງໄດ້ມາກ່ອນ ກູກໍວ່າແລ້ວ. ມຶງເຮັດເປັນບໍ່ລະ? ສັບພະຄຸນບໍ່ສູນສະຫຼາຍບໍ່ໜ້ອຍລົງ ໄດ້ຮັບພະລັງຈາກວັດຖຸປຸກເສກ ກຳນົດເວລາ ມີຄຳແນະນຳເປັນເອກະສານ ມີຫຼັກຖານ. ໂອ້ຍ ເວົ້າເຈົ້າພໍໃຈບໍ່? ຄົນໃຊ້ ໃຊ້ເປັນ ມີບໍ່? ບໍ່ເຈົ້າໃຈ ຄົນໃຊ້ ຄົນໃຊ້ ໃຊ້ເປັນ ຕັ້ງຕົວໄປ ຄົນໃຊ້ ຕໍ່ຈາກໄດ້ຮັບພະລັງປຸກເສກແລ້ວ ແບບກິນແລ້ວປຸງລົດແລ້ວຕົກຊ້ອນໃນເມັດນັ້ນບໍ? ຫ້ວຍ ມັນກໍມີໄດ້ແທ້ ແລ້ວບໍ່ເປັນບ້າ ແລ້ວໄປຫາໝໍມາແລ້ວ. ຄຳພູນພະຍາບານ ຮອດສອງເລົ່າແລ້ວ ເຫັນນ້ຳແລ້ວ ມີວິດີໂອຕອນເຄື່ອນກັບພາບນິ້ງສະໄລຂຶ້ນ ຢູ່ບໍ່ໄກກວ່າ ໄອ້ຫຼອນຕຳແໜ່ງ ຫົວໂຕພັນໂຊ ໃຫ້ທົ່ວຮ່າງກາຍເລີຍ ມັນຄືເປັນໄປໄດ້ຄັບ? ຜົມແອບແຝງອີ່ຫຍັງຢູ່ທາງໃນບໍ? ທີ່ເຂົາລຽກໃນວັນພີດນະ ມັນເລື່ອງເຂົາແບບຊິຕອນ ສ່ວນຄວາມຈິງນັ້ນບໍ່ ໄດ້ແບບລະບົບສື່ການສຽງຂາຍ ມີໂໝດ ຫຼັກຖານ ເວລາ ພະຍານແທ້ ຄິດເສີຍໆຜິດ ທີ່ມີສຽງມີຜົນ ເພາະສຽງເຕືອນ ເພາະມີດູ ແລ້ວມີສຽງເຕືອນກ່ອນໜ້າ ແລ້ວມີດູປ້ອງກັນຂ່າວຮ້າຍ ຕົວຄິດເສີຍໆຜິດເລີຍ ອໍໂຕ້ອັດຕະໂນມັດ ມີອາຕອນ ຖືກຳເນີດເຊັດຕອນ ລະບົບສັ່ງການສຽງຂາຍຣີໂມດ ແຍກແຍະລາຍບຸກຄົນ ກ່ຽວກັບຜົນກັບໂທດ ສ້າງຂຶ້ນໂດຍພະລາຊາ ເປັນແບບແປນໄດ້ຈາກວິວັດທະນາການຂອງມະນຸດເງືອກ ເປັນອັດສະລິຍະອີກຂັ້ນ ຕ່າງກັບນັກການເມືອງທົ່ວໄປ ລວຍເປັນ ມີຜູ້ດຽວ ບໍ່ໄດ້ ບໍ່ພໍໃຈ ກຳໄລແຝດ ວາງທີລະແຝດ ບໍ່ແມ່ນສອງເດ້ຄັບ ແບບສີ່ລະເວີຍ ແບບຄູ່ແຝດນຳໃດ ຂັ້ນຕອນຖັດໄປ ກົດໝາຍລາຊະການ ກຳນົດເວລາ ແລ້ວຢູ່ກັນໄດ້ ຢູ່ໃນຊຸດເກາະເປັນກະສຸນ ໂອ້ຍ ຢູ່ໃນຊຸດເກາະເປັນກະສຸນ ແຕກຕ່າງກັບຜູ້ອື່ນ ບໍ່ ອີ່ມິນນີ້ ກູອີ່ຕົວກຳກ່ອນ.